ເປີດຄຳທຳນາຍນາງສັງຂານປີໃໝ່ລາວ ພ.ສ. 2569 ຈ.ສ. 1388. ອີງຕາມປະຕິທິນລາວສະບັບວັດປ່າໂພນເພົາ ນະຄອນຫຼວງພະບາງ ໄດ້ມີການຄິດໄລ່ປະຕິທິນໄວ້ຄື ປີໃໝ່ປີນີ້ແມ່ນຈະປ່ຽນຈາກປີມະເສັງເປັນປີມະເມຍ ຫ້ວຍສະຫງ່າ ອັດຖະສົກ ອະທິກະມາດ ພ.ສ. 2568 ຫາ ພ.ສ. 2569 ຈ.ສ. 1387 ຫາ ຈ.ສ. 1388 ຄ.ສ. 2026. ວັນສັງຂານຫຼວງແມ່ນວັນອັງຄານ ມື້ເປີດສະຫງ່າ ແຮມ 12 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 14 ເມສາ 2026 ເວລາ 10 ໂມງ 42 ນາທີ 36 ວິນາທີ. ວັນສັງຂານເນົາແມ່ນວັນພຸດ ມື້ກັດມົດ ແຮມ 13 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 15 ເມສາ 2026. ວັນສັງຂານຂຶ້ນແມ່ນວັນພະຫັດ ມື້ກົດສັນ ແຮມ 14 ຄ່ຳ ເດືອນ 5 ພ.ສ. 2568 ກົງກັບວັນທີ 16 ເມສາ 2026 ເວລາ 14 ໂມງ 40 ນາທີ 12 ວິນາທີ. ປ່ຽນວັນຖະເຫຼີງສົກປີໃໝ່ລາວ ຈຸລະສັກກະລາດ 1387 ເປັນ 1388. ນາງສັງຂານ ປີມະເມຍ ຫ້ວຍສະຫງ່າ ອັດຖະສົກ ທາງຈັນທະຄະຕິເປັນປີອະທິກະມາດ ປົກກະຕິວານ, ທາງສຸລິຍະຄະຕິເປັນປີປົກກະຕິສຸລະທິນ. ນາມມະຫາສົງການແມ່ນນາງເທບທິດາອົງທີສາມ ຊົງພະນາມວ່າ ລາຊະເທວີ, ດອກໄມ້ປະຈຳກາຍຄືດອກບົວຫຼວງ, ເຄື່ອງນຸ່ງປະດັບໄປດ້ວຍແກ້ວໂມລາ, ແກ້ວຫຼາກສີ, ສະເຫວີຍໂລຫິດເລືອດເປັນພັດສາຫານ, ມືຂວາຊົງຖືຫອກສາມງ່າມ, ມືຊ້າຍຊົງຖືລູກທະນູ, ນອນຫຼັບຕາມາເທິງຫຼັງໝູເປັນພາຫະນະ. ເກນພິລຸນນະສາດວ່າດ້ວຍຝົນ, ພະຫັດເປັນອະທິບໍດີ, ນາກຫຼິ້ນນ້ຳສາມໂຕ, ບັນດານໃຫ້ຝົນຕົກ 500 ຫ່າ, ຕົກໃນຂອບຈັກກະວານ 200 ຫ່າ, ຕົກໃນປ່າຫິມະພານ 150 ຫ່າ, ຕົກໃນມະຫາສະໝຸດ 100 ຫ່າ, ຕົກໃນມະນຸດໂລກ 50 ຫ່າ. ເກນທາລາທິຄຸນວ່າດ້ວຍນ້ຳ, ຕົກລາສີເຕໂຊ, ນ້ຳຈະໜ້ອຍ, ຝົນຈະມີພໍສົມຄວນ, ນາລຸ່ມ ແລະ ນາດອນຈະດີບໍ່ດີທັງສອງດ້ວຍກັນ, ຈະມີລົມພັດມາສະໝ່ຳສະເໝີກັນຈາກທິດທັງສີ່ຕາມລະດູການ. ເກນທັນຍາຫານວ່າດ້ວຍພືດພັນທັນຍາຫານ ຊື່ວ່າປາປະ, ເຂົ້າກ້າໄຮ່ນາຈະໄດ້ແຕ່ໜຶ່ງສ່ວນ ເສຍໄປ 10 ສ່ວນ, ຈະເກີດທຸບພິກຂະໄພຕ່າງໆ, ປະຊາຊົນຈະໄດ້ທຸກລຳບາກ ເພາະທັນຍາຫານແພງ, ບາງແຫ່ງກໍເກີດເສຍຫາຍມາກ. ພະລາມັດສະມັງສາຫານວ່າດ້ວຍພືດຜົນ, ຜົນລະໄມ້ຈະມີພໍສົມຄວນ, ຊີ້ນປາອາຫານຈະຂາດເຂີນ, ບໍ່ພໍຢູ່, ບໍ່ພໍກິນ, ບໍ່ພໍໃຊ້. ລຸກຂະຊາດ, ໄມ້ກ່ອມເກາະ ຫຼື ໄມ້ສົ້ມພໍ, ໄມ້ຊ່ວຍ, ໄມ້ຖົມເປັນພະຍາ, ຄົນທັງຫຼາຍມັກຕື່ນຂ່າວອະກຸສົນ. ນີ້ແມ່ນຄຳທຳນາຍປີໃໝ່ລາວ ພ.ສ. 2569 ຈ.ສ. 1388. ຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກຄວາມຈະເລີນ, ໂຊກລາບລ່ຳລວຍ, ເງິນໄຫຼນອງທອງໄຫຼມາຕະຫຼອດປີຕະຫຼອດໄປດ້ວຍເທີ້ນ.